ສະບາຍດີຜູ້ໃຊ້ງານໂປຣແກຣມສະບາຍໂພນ. ຄລິບນີ້ເຮົາຈະມາເວົ້າເຖິງເລື່ອງການພັກປິ່ນຢູ່ໃນໂປຣແກຣມເນາະ. ຕົວຢ່າງວ່າເຮົາມີລູກຄ້າຫຼາຍໆຄົນທີ່ເຂົ້າຮ້ານບາດດຽວເລີຍເນາະ, ແຕ່ວ່າບາງຄົນອາດຈະຈັບສິນຄ້າມາກ່ອນເນາະ ແລ້ວກໍໃຫ້ຍິງຂາຍ ແລ້ວໃຫ້ອັນແຄດເຊຍຍິງ ແລ້ວກໍຂາຍ ແລ້ວກໍໄປເລືອກໃໝ່ເນາະ, ຄວາມໝາຍປະມານນັ້ນເນາະ. ຕົວຢ່າງວ່າ ເຮົາມີລູກຄ້າປະມານ 10 ຄົນ ແຕ່ວ່າຜູ້ທຳອິດມາ ແລ້ວກະໄປຈັບສິນຄ້າມາ ມາປະຢູ່ໃນໂຕະ ແລ້ວກະໃຫ້ແຄດເຊຍຫັ້ນເລືອກຂາຍເນາະ. ຕົວຢ່າງວ່າຂາຍແບບນີ້ນີ້ ຂາຍແບບນີ້ ແຕ່ວ່າຖືກເງິນຈຳນວນນີ້ເນາະ ແຕ່ວ່າຍັງຈະຊື້ອີກເນາະ, ກໍໝາຍຄວາມວ່າເຮົາຕ້ອງໄດ້ພັກບິນກ່ອນເນາະ ແລ້ວກະຜູ້ຕໍ່ໄປເນາະ ກໍຄືເອົາມາອີກ ເຮົາກະຍິງແບບນີ້ເຂົ້າໄປເນາະ ປະມານນີ້. ຕົວຢ່າງວ່າເວລາທີ່ເຮົາຈະພັກບິນເນາະ, ຕົວຢ່າງວ່າຜູ້ທຳອິດມາເນາະ ເຮົາຍິງຂາຍຜ່ານບາໂຄດ ຫຼືອາດຈະເປັນການເລືອກແບບນີ້ເນາະ ເລືອກແບບນີ້. ຕົວຢ່າງວ່າລາຄາສິນຄ້າມັນຖືກສ່ຳນີ້ ແຕ່ວ່າລູກຄ້າເນາະ ລູກຄ້າຍັງໄປເລືອກອີກ ຄວາມໝາຍເນາະ. ແລ້ວກະບັດນີ້ຜູ້ທີສອງມາເນາະ ຜູ້ທີສອງມາກໍຄືຈະໃຫ້ພິມບິນ ແລ້ວກໍຊິອອກໄປເລີຍເນາະ ປະມານນີ້. ຕົວຢ່າງວ່າເວລາທີ່ລູກຄ້າຜູ້ທີໜຶ່ງມາເນາະ ແລ້ວກໍເລືອກສິນຄ້າຖືກປະມານນີ້ນີ້ເນາະ ແລ້ວກໍຕ້ອງການຢາກໄປເລືອກໃໝ່ ແຕ່ວ່າຢູ່ໃນໜ້າຈໍຕົວນີ້ນີ້ ມັນຍັງເປັນແບບນີ້ ໝາຍຄວາມວ່າຜູ້ທີສອງຫັ້ນກໍຕ້ອງການຢາກໃຫ້ພິມບິນ ປະມານນີ້. ເຮົາກໍຕ້ອງມີການພັກບິນເນາະ, ພັກບິນກໍໝາຍຄວາມວ່າເຮົາເລືອກ ຕົວຢ່າງວ່າລາຄາຖືກສ່ຳນີ້ນີ້ ເຮົາກໍຕິກໃສ່ບ່ອນນີ້ນີ້ເນາະ ບັນທຶກພັກບິນ ຈຶບ ເຂົ້າໄປ. ໂອເຄ ແລ້ວບັດນີ້ຜູ້ທີສອງມາເນາະ ຜູ້ທີສອງມາ ຜູ້ທີສອງມາຫັ້ນ ເຮົາກໍເລືອກສິນຄ້າເນາະ ທີ່ລາວໄດ້ມີການຊື້ຫັ້ນເນາະ ແບບນີ້ ແລ້ວກໍກົດຮັບເງິນໄປ ຮັບເງິນ ແລ້ວຢືນຢັນໄປເນາະ. ໂອເຄ ແລ້ວຜູ້ທີສາມມາເນາະ ຜູ້ທີສາມມາ ເຮົາກໍເລືອກປົກກະຕິແບບນີ້ ຂາຍໄປ ແລ້ວກົດຮັບເງິນເນາະ. ແລ້ວບັດນີ້ ຜູ້ທີໜຶ່ງຫັ້ນກະເລືອກສິນຄ້າມາເນາະ ແລ້ວກະຊິເອົາໄປບວກສິນຄ້າຕົວເກົ່າຫັ້ນເນາະ. ຄວາມໝາຍ ເຮົາກໍມາຕິກໃສ່ບ່ອນເອີ້ນເບິ່ງພັກບິນເນາະ ຕິກຕົວນີ້ຈຶບເຂົ້າໄປເນາະ ເຮົາກໍຈະເຫັນລາຍການເນາະ ລາຍການທີ່ເຮົາໄດ້ທຳການພັກບິນເນາະ. ຢູ່ໃນນີ້ມັນຈະມີ ໜຶ່ງ ກໍຄືເປັນການສ້າງໃບສະເໜີລາຄາເນາະ, ສອງ ກໍຄືເປັນສ້າງເປັນໃບສົ່ງສິນຄ້າເນາະ ແລ້ວກໍມີການຊຳລະເງິນເນາະ. ການຊຳລະເງິນ ດຽວຂ້ອຍຈະມາອະທິບາຍແຕ່ລະອັນຕົວນີ້ນີ້ເນາະ. ໂຕນີ້ເຮົາຈະສັງເກດເບິ່ງ ໜຶ່ງ ກໍຄືເປັນການລຳດັບເນາະ ແລ້ວກະຊຳລະ ແລ້ວກະໃບສະເໜີລາຄາ ໃບສົ່ງສິນຄ້າ ຊື່ລູກຄ້າ ຈຳນວນ ລາຄາທີ່ຕ້ອງຊື້ລວມເນາະ ແລ້ວກະສ່ວນຫຼຸດທ້າຍບິນ ຍອດລວມທັງໝົດ ວັນທີເນາະ ລົບ ປະມານນີ້. ໃນກໍລະນີທີ່ເຮົາຕ້ອງການລົບ ເຮົາມາຕິກລົບຕົວນີ້ນີ້ເນາະ. ໃນກໍລະນີທີ່ ຕົວຢ່າງວ່າຜູ້ທີໜຶ່ງຫັ້ນ ເມື່ອກີ້ຫັ້ນເນາະ ເຮົາທຳການພັກບິນແມ່ນບໍ່? ເຮົາກໍສາມາດຕິກໃສ່ບ່ອນຊຳລະຕົວນີ້ນີ້ ເພື່ອຈະຊຳລະເງິນເນາະ. ຕົວຢ່າງວ່າຜູ້ທີໜຶ່ງຫັ້ນມີການພັກບິນ ແລ້ວກະເລືອກສິນຄ້າຕໍ່ເນາະ ແລະ ຫຼັງຈາກນັ້ນຕ້ອງການຢາກຊຳລະເງິນ ແລ້ວກະໄປບວກສິນຄ້າທີ່ລາວເລືອກຫັ້ນ ເອົາມາຕິກໃສ່ບ່ອນຊຳລະນີ້ ຈຶບເຂົ້າໄປເນາະ ມັນຈະເອີ້ນຂໍ້ມູນຕົວເກົ່າຫັ້ນມາ. ແລ້ວບັດນີ້ລາວໄດ້ມີການເລືອກເພີ່ມອີກເນາະ ຕົວຢ່າງວ່າເລືອກຕົວນີ້ນີ້ ໂອເຄ ເອົາຕົວນີ້ນີ້ເຂົ້າໄປເນາະ ແລ້ວຫຼັງຈາກນັ້ນເຮົາກໍກົດຮັບເງິນໄປແບບນີ້ເນາະ. ອັນນີ້ຄືວິທີການພັກບິນ ແລະ ມັນຈະມີການສ້າງເປັນໃບສະເໜີລາຄາ ຫຼືວ່າເປັນໃບແຈ້ງໜີ້ເນາະ. ໂຕນີ້ກໍຄືເຮົາກໍສາມາດເລືອກສິນຄ້າໂຕພວກນີ້ນີ້ໄດ້ປົກກະຕິ. ຕົວຢ່າງວ່າ ເຮົາຈະເຮັດເປັນໃບສະເໜີລາຄາໃຫ້ລູກຄ້າເນາະ ກ່ອນທີ່ຈະມີການຕັດສິນໃຈສັ່ງຊື້ສິນຄ້ານຳຮ້ານເຮົາເນາະ ກໍເລືອກຕົວນີ້ເຂົ້າໄປ ກົດບັນທຶກການພັກບິນ ຫຼືການສ້າງໃບສະເໜີລາຄາເນາະ. ແລ້ວຫຼັງຈາກນັ້ນເຮົາກໍມາຕິກອີກເທື່ອໜຶ່ງເນາະ ຕິກອີກເທື່ອໜຶ່ງ. ໃນກໍລະນີທີ່ເຮົາຈະພິມບິນໃຫ້ລູກຄ້າເນາະ ເຮົາກໍມາຕິກໃສ່ຕົວນີ້ນີ້ ແລ້ວຫຼັງຈາກນັ້ນມັນຈະມີປັອບອັບຕົວນີ້ຂຶ້ນມາເນາະ ເຮົາກໍມາຕິກໃສ່ບ່ອນນີ້ນີ້ເນາະ ບ່ອນໃບສະເໜີລາຄານີ້ ຕົວນີ້ນີ້ ຕິກໄປຈຶບ ເຮົາກໍຈະໄດ້ເປັນໃບສະເໜີລາຄາແບບນີ້. ໃບສະເໜີລາຄາ ຫຼືໃບແຈ້ງໜີ້ ກໍໝາຍຄວາມວ່າເວລາທີ່ເຮົາປິ່ນເປັນໃບ GIC ເນາະ ກໍເອົາໃບຕົວນີ້ໄປສົ່ງໃຫ້ລູກຄ້າ. ຫຼັງຈາກທີ່ວ່າລູກຄ້າຕັດສິນໃຈ ໂອເຄ ຂ້ອຍຈະເອົາລາຍການພວກນີ້ນີ້ເນາະ ຂ້ອຍຈະເອົາຕົວນີ້ນີ້ ແລ້ວກໍລວມເປັນຍອດເງິນຕ່າງໆ ໂອເຄ ຕົກລົງເນາະ ຕັດສິນໃຈເອົາ ກໍໝາຍຄວາມວ່າເຮົາກັບມາເນາະ ກັບມາແລ້ວກໍມາຕິກໃສ່ບ່ອນຕົວນີ້ນີ້. ຫຼັງຈາກທີ່ເຮົາສ້າງເປັນໃບສະເໜີລາຄາເນາະ ເຮົາໄດ້ຮັບເງິນແລ້ວ ບາດນີ້ເຮົາມາຕິກໃສ່ຕົວນີ້ ເຫັນບໍ່ເນາະ ຫຼືວ່າເຮົາສ້າງໃບສະເໜີລາຄາໄປໃຫ້ລູກຄ້າແລ້ວ ແລ້ວບາດນີ້ລູກຄ້າຍິນຍອມ ໂອເຄ ເຮົາຈະເອົາເນາະ ກໍໝາຍຄວາມວ່າເຮົາຕ້ອງໄດ້ມີການສ້າງເປັນໃບສົ່ງສິນຄ້າເນາະ ເພື່ອເຮົາເອົາສິນຄ້າຕົວນີ້ໄປສົ່ງໃຫ້ລູກຄ້າ. ຫຼັງຈາກທີ່ເຮົາໄດ້ຮັບເງິນຈາກລູກຄ້າແລ້ວເນາະ ເຮົາກໍມາຕິກໃສ່ບ່ອນຊຳລະນີ້ ນີ້ເນາະ. ຕົວຢ່າງວ່າເຮົາຕິກໃສ່ຊຳລະນີ້ ເຮົາກໍຊຳລະໄປ ແລ້ວກໍແລ້ວເລີຍເນາະ. ໂອເຄເນາະ ສຳລັບຄລິບນີ້ກໍມີແຕ່ສ່ຳນີ້ເນາະ ຂໍຂອບໃຈ.